ເຈົ້ານີ້ຢຽດບໍ່ໄດ້ເລີຍເນາະ. ບໍ່ແມ່ນ ຄົດບໍ່ໄດ້ເລີຍເນາະ. ຄົດບໍ່ໄດ້. ໂດຍ ໂດຍ ໂດຍ. ເອັນຂອງເລີຍນະ. ຄົດນີ້ຈະເຈັບ. ເຈັບ ຍາມເຮົາຄົດໄປມັນເຈັບ. ຈະເຈັບເລີຍເນາະທຸກຄົນເນາະ. ເຈັບແມ່ນເລີຍ. ໂດຍ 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 ໂດຍ. ກໍຄືແບບນີ້ທຸກຄົນເນາະ ກໍຄືເຮົາມາຖາມເພິ່ນຄວາມໃນໃຈຂອງເພິ່ນ ກໍຄືສາດກໍເພິ່ນວ່າມີຢູ່ຫ້າຜືນ ແລ້ວກໍອັນຄຸ ພວກຄັນຊອກຄັນຊາມກໍຈະບໍ່ມີເນາະ. ໂດຍ. ເອົາ ພີ່ນ້ອງ ເປີດພາບມາກໍຢູ່ທີ່ນ້ຳສ້າງບາດານເນາະ ກໍຄືທາງຊ່າງເພິ່ນເຮັດຄັກອີ່ຫຼີທຸກຄົນເນາະ ກໍຄືເພິ່ນເທແທ່ງກວ່າທີ່ບ່າວສັນຍາເທໃຫ້ລຸງໂຈ້ຍເນາະ ແຕ່ວ່າທາງນີ້ເພິ່ນຈະກໍ່ຂຶ້ນອີກທຸກຄົນເນາະ. ແຕ່ວ່າກ່ອນອື່ນເຮົາຊິໄປຖາມເອື້ອຍເພີນກັບຜົວເພິ່ນທຸກຄົນເນາະ ເພາະວ່າປ້າໃບໄປແຍ່ໄຂ່ມົດແດງເນາະ ເຮົາກໍເລີຍບໍ່ໄດ້ຖາມ ຢາກໄປຖາມເຂົາເຈົ້າວ່າມື້ໃດມື້ງາມຍາມດີເນາະທຸກຄົນເນາະ. ເອົາ ສະບາຍດີເອື້ອຍ. ສະບາຍດີ. ໂອ້ ອັນເຮົາຢາກຖາມວ່າ ຢາກໃຫ້ເຈົ້າຫາອັນເຂົາເຈົ້າເອີ້ນວ່າແບບໃດກໍ ບ່າວສັນຍາຊິເວົ້າເນາະທຸກຄົນ ອັນເຂົາເຈົ້າວ່າແບບໃດຊ່າງ ແບບວ່າຜູ້ທີ່ອັນສູດຂວັນຫັ້ນນະ ເຂົາເຈົ້າເອີ້ນໝໍເນາະ. ໝໍສູດຂວັນ. ໝໍສູດຂວັນ. ໂດຍ. ຢາກໃຫ້ໄປຫາໝໍສູດຂວັນ ຫຼືວ່າສູດຂຶ້ນເຮືອນໃໝ່ຫັ້ນນະ. ໂດຍ. ແມ່ນ ແລ້ວກໍຢາກໃຫ້ເຈົ້າຫັ້ນໄປຖາມເພິ່ນວ່າມື້ໃດມື້ງາມຍາມດີ. ໂດຍ. ເພາະວ່າຢາກຂຶ້ນກ່ອນສົງການຫັ້ນນະ. ໂດຍ. ຢາກຂຶ້ນກ່ອນສົງການ ເພາະວ່າທາງຊ່າງເພິ່ນກໍຜັດໃຫ້ບ່າວສັນຍາສາມມື້. ໂດຍ. ວ່າໜ້າຈະແລ້ວ ອັນມີບໍ່ໝໍສູດຂວັນແຖວນີ້? ມີແຫຼະແຖວນີ້. ມີບໍ່? ບໍ່ມີ. ບໍ່ມີ. ໂດຍ. ບ້ານໃດມີ? ແຕ່ວ່າເຂົາໄປເອົາຍາທ່ານແກ້ວຢູ່ຄົນງາມ. ບໍ່ ແບບວ່າໝໍທຳມະດານີ້ນະ. ທຳມະດາ. ໝໍແບບວ່າອັນໝໍສູດພະຂວັນນີ້ນະ ອັນນັ້ນເພິ່ນຍາຄູ ອັນນັ້ນບໍ່ແມ່ນວ່າສູດອັນນັ້ນເນາະ. ມັນເປັນຍາຄູ. ສູດພະຂວັນ ເຮົາຍັງບໍ່ຮູ້ ຍັງບໍ່ໄດ້. ເອົ້າ ຍາມກິນດອກກິນດອງບໍ່ມີບໍ່ ບ້ານເຈົ້າ ເຂົາເຈົ້າບໍ່ໄດ້ສູດບໍ່ ແບບວ່າບອກສອນທີ່ເຂົາເຈົ້າ ແຖວໆບ້ານ. ບໍ່ຢາກມີແດ່ນີ້. ບໍ່ມີເນາະ. ໂດຍ. ໂອ້ ໂດຍ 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 ຄັນບໍ່ມີກໍບອກເຖົ້າແກ່ ຫຼືວ່າຜູ້ໃຫຍ່ໃນບ້ານຫັ້ນນະ ຜູ້ເພິ່ນເວົ້າເປັນ. ຜູ້ທີ່ເວົ້າເປັນ. ເປັນ. ໂດຍ. ມາເວົ້າມື້ຂຶ້ນເຮືອນຂຶ້ນຍາມ ບອກອັນ ເຂົາເຈົ້າເອີ້ນວ່າສັງ ບອກພາມເນາະ ພໍ່ເຖົ້າເນາະ ພາມ. ໂດຍ. ມາແຫ່ນີ້ເຈົ້າກໍໄປເລົ່າຫຼາຍໆຄົນໃນບ້ານນີ້ມາແຫ່ເດ້. ໂດຍ. ມາແຫ່ຂຶ້ນເຮືອນ ຂຶ້ນປີໃໝ່. ຂຶ້ນປີໃໝ່ ໃນບ້ານນີ້ເຂົາເຈົ້າຂຶ້ນເຮືອນ ເຂົາເຈົ້າຂຶ້ນແນວໃດ? ເຂົາກະວຽນຮອບເຮືອນ. ເອົ້າ ແລ້ວມີບໍ່ຜູ້ອັນພາມຫາ ມີບໍ່? ມີຜູ້ຢູ່ເທິງ. ນັ້ນແຫຼະ ຂ້ອຍຖາມເຈົ້ານັ້ນແຫຼະ ຜູ້ນັ້ນແຫຼະ ຂ້ອຍຖາມເຈົ້າວ່າບໍ່ມີ ຕ້ອງໄປເອົາຍາທ່ານແກ້ວ ມັນບໍ່ແມ່ນແນວ. ວ່າໃນສູດຂວັນວ່າ ມັນບໍ່ແມ່ນແນວ. ເຂົາພາມແບບສູດຂວັນ. ນັ້ນແຫຼະ ແລະໃຫ້ເຈົ້າໄປຖາມເພິ່ນວ່າມື້ໃດມື້ງາມຍາມດີ ວັນຫຍັງຫັ້ນນະ. ໂດຍ. ແລະກະເຮົາກະຢາກຖາມທາງເອື້ອຍເພິ່ນເນາະ. ໂດຍ. ອັນຂອງໃຊ້ໃນເຮືອນນີ້ ໃຫ້ບອກມາຕົງໆເດີ ອັນນີ້ຄືເຮົາຢາກຖາມຕົງໆເນາະ. ໂດຍ. ກະຄືອັນໝໍ້ແຮກແຕກກະໂປະນີ້ມີຈັກໜ່ວຍ? ມີສອງ. ໝໍ້ໃດ? ໂດຍ. ໂອ້ ໝໍ້ມີສອງ. ໂດຍ. ແລະອັນສາດເດ້ ມີຢູ່ບໍ່ສາດ? ສາດບໍ່ມີ. ມີຈັກຜືນສາດ? ສາດກໍມີແຕ່ພໍໄດ້ປູນອນຫັ້ນແຫຼະ ສີ່ຜືນ. ສີ່ຜືນ. ໂດຍ. ໂອ້ ມີສາດຢູ່ສີ່ຜືນເນາະທຸກຄົນເນາະ ກໍຄືມີແຕ່ສາດປູນອນເນາະ. ໂດຍ. ບາດອັນນັ້ນໄດ້ສະ ຄຽງ ມີບໍ່ຄຽງ? ຄຽງກໍຫັ້ນແຫຼະ ຄຽງອັນດຽວ. ຄຽງ ຄຽງ ຄຽງກັບອັນ ລະຫວ່າງຄຽງກັບຫຍັງແຫຼະ ເຂົາເຈົ້າເອີ້ນ ເຕົາ ເຕົາດັງຟືນ ຊິເອົາຕົວໃດ? ເອົາເຕົາ. ເອົາເຕົາ. ໂດຍ. ດັງເປັນບໍ່ເຕົາ? ເປັນ. ເປັນຢູ່. ເປັນເນາະ. ໂດຍ. ເພິ່ນເອົາເຕົາທຸກຄົນ ແລ້ວກະຄຽງ ຄຽງນີ້ເຈົ້າບໍ່ໄດ້ເອົາເນາະ. ໂດຍ. ໝໍ້ນີ້ ໝໍ້ເຮັດກິນນີ້ຄືມີແຕ່ສອງໜ່ວຍ. ໂອ້ ມີແຕ່ສອງໜ່ວຍຢູ່ເຮືອນ. ຖ້ວຍກໍຫ້າໃບ. ຖ້ວຍຫ້າໃບ. ໂດຍ ຢືມເອົາຂອງເຂົາ. ໂອ້ ຖ້ວຍຫ້າໃບ ທຸກຄົນເນາະ ກໍຄືທາງເອື້ອຍເພິ່ນມີຖ້ວຍຫ້າໃບ ແລ້ວກະ ໂດຍ ໝໍ້ສອງໜ່ວຍ. ໂດຍ ແລ້ວກະບ່ວງກະຫ້າກ້ານ. ບ່ວງຫ້າກ້ານ. ໂດຍ ມັນບໍ່ມີ ທີ່ໃສ່ໃນເຮືອນຫັ້ນໃດ. ໂດຍ. ໂອ້ ນີ້ກໍຄືເຮືອນເກົ່າເພິ່ນຢູ່ພຸ້ນແຫຼະທຸກຄົນເນາະ ກໍຄືເຮົາຖາມເພິ່ນ ສາດແບບນີ້ບໍ່ມີເລີຍເນາະ ເນາະ. ມີຫັ້ນແຫຼະ ສາດອັນນີ້ແຫຼະ ອັນນັ້ນແບບວ່າເຮົາປູໝົດແລ້ວເດ້. ປູໝົດແລ້ວເນາະ. ສີ່ຜືນ ໂດຍ. ສາດສີ່ຜືນ ສາດຕຳ. ໂດຍ ໂດຍ ໂດຍ. ໃສ່ຕຳເອງ. ສາດຕຳເອົາເອງ ເຂົາເຈົ້າຂາຍແບບໃດອັນນີ້ຫະ? ຈັກ ດຽວນີ້ບໍ່ຮູ້ ເຈົ້າວ່າ 30 ເຈົ້າວ່າ 40 ດຽວນີ້. ຜືນໜຶ່ງ. ໂດຍ ຕໍ່ຜືນ ໃນບ້ານນີ້ມີຂາຍບໍ່? ບໍ່ຮູ້ແລ້ວ ບໍ່ໄດ້ ບໍ່ຮູ້ເນາະ. ມີແຕ່ໄປຖາມເພິ່ນກ່ອນ. ໂດຍ ໂດຍ ຖາມເບິ່ງ. ລະຫວ່າງສາດອັນນີ້ກັບສາດຢາງ ໂຕໃດໝັ້ນກວ່າກັນຄິດວ່າ? ສາດຢາງເພິ່ນໝັ້ນ. ສາດຢາງບໍ່? ໂດຍ. ສາດຢາງໂຕນ້ອຍໆຫັ້ນໃດ. ໂດຍ. ໂອ້ ແລະທາງເອື້ອຍຢາກໄດ້ຢູ່ບໍ່? ຢາກໄດ້. ຢາກໄດ້ເນາະ. ໂດຍ. ກໍຄືທາງເພິ່ນກໍຢາກໄດ້ທຸກຄົນເນາະ ແຕ່ວ່າອັນກ່ອນຂຶ້ນເຮືອນນີ້ ເຮົາກໍຊິໄດ້ຈົດເປັນໃບບິນ. ໂດຍ. ຈົດເປັນເຈ້ຍ ແລ້ວເຮົາຈະໄປຊື້ຢູ່ກະເມືອງຊົນ. ໂດຍ. ເພາະວ່າທາງເອື້ອຍນ້ອຍເພິ່ນໃຫ້ຖາມທາງເອື້ອຍວ່າມີເທົ່າໃດເທົ່າໃດແດ່ຫັ້ນນະ. ໂດຍ. ເພາະວ່າມື້ຂຶ້ນເຮືອນນີ້ເຮົາຕ້ອງໄດ້ອັນຊື້ຫວານຊື້ເຂົ້າປຸ້ນ. ຊື້ເຂົ້າປຸ້ນ ຊື້ນ້ຳ ແມ່ນ ເພາະວ່າເປັດໄກ່ນີ້ເຮົາຈະຂ້າບໍ່ໄດ້ໃດ. ໂດຍ. ມີແຕ່ຊື້ ກໍໄດ້. ປາກໍຕ້ອງປາຕາຍມາເຮັດນຳເຂົ້າປຸ້ນ ເພາະວ່າມື້ເຮົາຂຶ້ນເຮືອນໃໝ່ ມື້ເຮົາເຮັດບຸນເຮັດສິນເດ້. ໂດຍ. ເຮົາຂຶ້ນມື້ສັນວັນດີເດ້ ເຮົາຈະໄປເອົາຂອງທີ່ມີຊີວິດຈະເຮັດບໍ່ໄດ້. ໂດຍ. ຫຼືວ່າໃນບ້ານນີ້ເຂົາຂ້າກັນບໍ່ນັ້ນນະ? ບໍ່ເນາະ. ໂດຍ. ບໍ່ໄດ້ຂ້າ. ອໍ. ເພາະວ່າຜູກຄໍຕໍ່ແຂນກໍຜູກໃສ່ນ້ຳຫວານແລ້ວກໍແລ້ວ ແຕ່ວ່າເຮົາຂຶ້ນເຮືອນໃໝ່ ບໍ່ໄດ້ຂ້າສັດຕັດຊີວິດ. ແຕ່ອັນນີ້ເຮົາຕ້ອງໄດ້ເຮັດເຂົ້າປຸ້ນກັບຫວານ. ໂດຍ. ເຮັດຫຼາຍໆ ເພາະວ່າເຮົາຕ້ອງບອກຄົນອັນຫຼາຍເຕີບຫັ້ນແຫຼະມາ. ໂດຍ. ມາຂຶ້ນເຮືອນໃໝ່ ຜູກຄໍຕໍ່ແຂນ ເຮົາກໍຈະໄດ້ຜູກຊ່າງແດ່ ເຮົາບໍ່ມີເງິນກໍເອົາພາຍຊື່ໆ ຜູກຊ່າງ. ໂດຍ. ຢ່າງໜ້ອຍກໍຄົນ 500 ກີບກໍໄດ້ ຊ່າງວ່າເນາະທຸກຄົນເນາະ. ໂດຍ. ເຮົາຈະໄດ້ຜູກແຂນຊ່າງ ແລ້ວກະຜູກແຂນເອື້ອຍເພິ່ນ ອ້າຍເພິ່ນ ແລ້ວກະຜູກສູ່ຜູ້ສູ່ຄົນຫັ້ນແຫຼະ ເວົ້າງ່າຍໆ ຜູ້ທີ່ມາໃນເຮືອນໃນຊານເຮົາ. ໂດຍ. ກໍຄືອັນນີ້ເຮົາຢາກມາຖາມເພິ່ນເນາະທຸກຄົນເນາະ ຄຸນີ້ມີຈັກຄູ່ ຄຸນີ້? ມີແຕ່ຄຸບ່າວສັນຍາຊື້ມາໃຫ້ມື້ນັ້ນຫັ້ນແຫຼະ ຫາບດຽວນັ້ນແຫຼະ. ຫາບດຽວ. ໂດຍ. ກະຖັງທີ່ເຫັນມື້ນັ້ນກະຢືມຂອງແມ່. ໂອ້ ກະຖັງຫັ້ນຢືມຂອງເຂົາເຈົ້າເນາະ. ໂດຍ. ໂດຍ ໂດຍ ໂດຍ. ຂອງເພິ່ນ. ແຕ່ວ່າອັນ ຄືຫ້ອງກາງນີ້ເອື້ອຍວ່າໃຫ້ຂັນ ລະຫວ່າງຂັນກັບເອົາຕູ້ນີ້ ເຈົ້າຊິເອົາໂຕໃດ? ເອົາຕູ້ແຫຼະ. ຊິເອົາຕູ້ຂັນບໍ່? ໂດຍ. ໂດຍ ເອົາຕູ້ຂັນເຮົາກໍໄດ້. ອໍ. ເພາະວ່າ ມັນບໍ່ເກະກະບໍ່? ເພາະວ່າປ້າໃບຢູ່ທາງນີ້ ບໍ່ເຈົ້າຢູ່ທາງ ອັນ ປ້າໃບເພິ່ນຢູ່ທາງລຸ່ມ ບໍ່ເຈົ້າຢູ່ທາງເທິງ ບໍ່ເກະກະບໍ່? ບໍ່ເປັນຫຍັງດອກ. ບໍ່ເປັນຫຍັງເນາະ. ໂດຍ. ແຕ່ວ່າເອົາຕູ້. ໂດຍ. ຕູ້ນີ້ເຂົາເຈົ້າຂາຍແພງບໍ່? ຈັກ ບໍ່ໄດ້ຖາມເພິ່ນ. ບໍ່ໄດ້ຖາມ. ຄັນມີຄົນແລ່ນໃກ້ບ້ານນີ້ ໃຫ້ເຈົ້າຖາມລອງເບິ່ງເດີວ່າ ອັນ ໂດຍ ເຂົາເຈົ້າຂາຍໜ່ວຍເທົ່າໃດຫັ້ນນະ. ໂດຍ. ມື້ເຊົ້ານີ້ເຂົາກໍມາຂາຍແລ້ວ ຫາກບໍ່ໄດ້ຖາມເຂົາ. ມື້ເຊົ້ານີ້ໃດ? ໂດຍ. ໂອ້ ໂດຍ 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 ໂດຍ. ຂາຍຕູ້ຂາຍເສື່ອ. ແຕ່ທາງເຮົາກໍບໍ່ຮູ້ເນາະທຸກຄົນວ່າ ອັນ ເຂົາເຈົ້າຂາຍຫຼາຍປານໃດ. ກໍບໍ່ຮູ້ເທື່ອ ແລ້ວເຫັນເພິ່ນມາຂາຍຢູ່ ແຕ່ລະເທື່ອເພິ່ນລົງມາ. ທາງຊ່າງເພິ່ນໜ້າຈະຮູ້. ອັນຊ່າງ ເຈົ້າເຄີຍຊື້ບໍ່ ອັນນັ້ນຊ່າງ? ພໍ່ເຖົ້າ ພໍ່ເຖົ້າ ເຄີຍຊື້ບໍ່ຕູ້ຫາ ເຂົາເຈົ້າຂາຍໜ່ວຍຫຼາຍປານໃດ? ຕູ້ເສື້ອຜ້າຫັ້ນນະ. ແຕ່ກີ້ແພງເດ້ເນາະ. ດຽວນີ້ມັນຊິບໍ່ຕົກ 7-8 ແສນພຸ້ນບໍ່? ວ່າກວ່າພຸ້ນແຫຼະ ບໍ່ຈັກ. ກວ່າ. ໂອ້ ຈັກໃຜແຫຼະ ອັນນັ້ນຊື້ ແມ່ພຸດຊື້ມື້ເຊົ້ານີ້ ຂ້ອຍກໍບໍ່ໄດ້ຖາມເຂົາ. ເຈົ້າໄປຖາມເຂົາເຈົ້າແດ່ເດີ ຈັກໜ້ອຍເດີ. ໂດຍ. ເພາະວ່າເຮົາຢາກຮູ້ລາຄາວ່າຫຼາຍປານໃດຫັ້ນນະ. ໂດຍ. ແຕ່ວ່າເຮົາໃສ່ຕູ້ ຊື້ຕູ້ໃສ່ເສື້ອຜ້າກໍຊື້ປະມານວ່າໜ່ວຍໜຶ່ງຫັ້ນນະ. ໂດຍ. ພໍໄດ້ໃຊ້ໃນຄອບຄົວກໍວ່າແມ່ນທຸກຄົນເນາະ. ແຕ່ວ່າເຮົາກໍຊິຖາມເອື້ອຍເພິ່ນອີກເທື່ອໜຶ່ງເນາະ ເພາະວ່າຊິໃຫ້ປ້າໃບແດ່ ຕູ້ນ້ອຍໜ່ວຍໜຶ່ງ ເພາະວ່າຢາກໃຫ້ເພິ່ນຢູ່ທາງໃຕ້ເນາະທຸກຄົນ ເພາະວ່າທີແລກວ່າຊິຂັນຫ້ອງກາງ ພັດຢ້ານມັນຮ້ອມແມ່ນບໍ່? ໂດຍ. ຢ້ານມັນຮ້ອມ ເພາະວ່າເຮືອນມັນກໍຮ້ອມຢູ່ແລ້ວທຸກຄົນ ເລີຍຢ້ານມັນຮ້ອມ. ຄຽງນີ້ບໍ່ເອົາແລ້ວເນາະ ຈະເອົາອັນນັ້ນເນາະ. ໂດຍ. ເອົາເຕົາ. ຫວດເດ້ ມີບໍ່ຫວດ? ຫວດບໍ່ມີ ມີແຕ່ຫວດເກົ່າຫັ້ນແຫຼະ. ມີແຕ່ຫວດເກົ່າ. ໂດຍ. ໂອ້ ຫວດມີແຕ່ຫວດເກົ່າເນາະ. ໂດຍ. ແຕ່ວ່າໝໍ້ນີ້ມີສອງໜ່ວຍ. ໂດຍ. ຄຸນີ້ມີຄຸດຽວ. ໂດຍ. ຜ້າຫົ່ມເພປົກມີແບບໃດ? ຜ້າຫົ່ມເພປົກນີ້ມີຫຼາຍຢູ່ດອກຫວາໂຕນີ້? ຜ້າຫົ່ມກະມີຜ້າຫົ່ມໂຕໂຕ ແລ້ວກະຜ້າຫົ່ມຂົນໜູ. ໂອ້ ກະມີຢູ່ເນາະ. ໂດຍ. ຈັກຜືນປະມານຫວາ? ສີ່ຫ້າຜືນນີ້ແຫຼະ. ໂອ້ ພໍໄດ້ຫົ່ມຢູ່ຜ້າຫົ່ມເນາະ. ໂດຍ. ແຕ່ວ່າອັນ ເວົ້າງ່າຍໆ ເຄື່ອງໃຊ້ນີ້ຈະບໍ່ມີ. ໂດຍ ບໍ່ມີ. ເຄື່ອງໃຊ້ກໍຄືອັນຫຍັງແຫຼະ ຖ້ວຍບ່ວງເນາະ. ໂດຍ. ຖ້ວຍບ່ວງທຸກຄົນ ຄືຖ້ວຍບ່ວງ ແລ້ວກະຂັນຊາມ. ໂດຍ. ໜ້າຈະຮອດມື້ນັ້ນພຸ້ນແຫຼະ ຈັ່ງຊິໄດ້ໄປ. ແຕ່ວ່າຮອດມື້ນັ້ນຂ້ອຍຊິພາເຈົ້າໄປຄືກັນ. ໂດຍ. ໄປພ້ອມກັນ. ແອວຫຍັງອັນນັ້ນເຮີ້ຍ? ຢາກໄດ້ເງິນອີກແລ້ວ. ໂອ້ ໃຫຍ່ໄວໆເດີຫຳເດີ ໄປຫາເງິນເດີ. ແອວຈະກິນຂະໜົມບໍ່ເນາະທຸກຄົນເນາະ. ເອົານີ້ ໃບຄວາຍນີ້ ຂອບໃຈກ່ອນ. ຂອບໃຈ. ນັ້ນ. ຂອບໃຈດີໆ. ເວົ້ານະແມ່ ເວົ້ານະແມ່. ຂອບໃຈເພິ່ນ ນັ່ງຢູ່ດີໆກ່ອນ. ເອົາ ເອົາ ເອົາ. ຂອບໃຈເດີຊິ. ເວົ້ານະແມ່. ຂອບໃຈ. ເຈົ້າບໍ່ເວົ້າ ຂ້ອຍບໍ່ໃຫ້ໃດ. ຂອບໃຈເພິ່ນໄວ້. ຂອບໃຈ ຂອບໃຈກໍຢ່າດີ້ນແມ່ ຂອບໃຈດີໆ. ເອົາ ຂອບໃຈໃໝ່ດູບາດໜຶ່ງ. ດີໆ ຢືນ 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 ຢືນດີ ໆ. ຂອບໃຈເດີຊິ ເວົ້ານຳ ເວົ້ານຳ. ຂອບໃຈເດີ ເວົ້ານຳແມ່. ເອົາ ໄປບາດນີ້ ບໍ່ແອວແມ່ບາດນີ້. ຊື້ຂະໜົມແລ້ວມາແບ່ງກິນນຳກັນເດີເຮົາເດີ. ໄປເລີຍພີ່ນ້ອງເອີຍ. ເມື່ອວານນີ້ກະປ້າສັນຍາເອົາໃຫ້ ນັ້ນກະໄປຊື້ກິນນ້ຳປັ່ນໝົດເມື່ອວານນີ້. ໂອ້ ຄືວ່າແຫຼະເດັກນ້ອຍ ແຕ່ບໍ່ຢາກໃຫ້ກິນເຄື່ອງຫວານຫຼາຍ ເພາະວ່າຊຸມື້ນີ້ຄົນເປັນຫວັດຫຼາຍ. ອາກາດຮ້ອນ. ອາກາດຮ້ອນເນາະ. ເຈົ້ານີ້ຢຽດບໍ່ໄດ້ເລີຍເນາະ. ບໍ່ແມ່ນ ຄົດບໍ່ໄດ້ເລີຍເນາະ. ຄົດບໍ່ໄດ້. ໂອ້ ໂດຍ ໂດຍ ໂດຍ. ເອັນໂປ່ງເລີຍນະ. ຄົດນີ້ຈະເຈັບ. ເຈັບ ຍາມເຮົາຄົດໄປມັນເຈັບ. ຈະເຈັບເລີຍເນາະທຸກຄົນເນາະ. ເຈັບແມ່ນເລີຍ. ໂດຍ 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 ໂດຍ. ກໍຄືແບບນີ້ທຸກຄົນເນາະ ກໍຄືເຮົາມາຖາມເພິ່ນຄວາມໃນໃຈຂອງເພິ່ນ ກໍຄືສາດກໍເພິ່ນວ່າມີຢູ່ຫ້າຜືນ ແລ້ວກະອັນຄຸ ພວກຂັນຊອກຂັນຊາມກະຈະບໍ່ມີເນາະ. ໂດຍ. ແຕ່ວ່າຄັນວ່າເຮົາຊື້ນຳຫວຽດນີ້ມັນຈະແພງ ເຮົາຈະໄປຊື້ຢູ່ເມືອງຊົນ. ໂດຍ. ແພງ. ຢູ່ເມືອງຊົນມັນຈະບໍ່ແພງປານໃດ. ໂດຍ. ມັນມີຫຼາຍລາຄົງລາຄາ. ແມ່ນ. ເອົ້າ ຈັ່ງໃດກະຂອບໃຈເອື້ອຍນ້ອຍເພິ່ນຫັ້ນແຫຼະເນາະ. ໂດຍ. ແລະກໍຂອບໃຈ FC ທີ່ຫຼາຍໆຄົນທີ່ເບິ່ງຄລິບເນາະ. ຂອບໃຈເອື້ອຍນ້ອຍ ແລະກໍ FC ທຸກຜູ້ທຸກຄົນ ຢູ່ຕ່າງປະເທດ ຫຼືວ່າປະເທດລາວ ປະເທດໄທ ກໍໃຫ້ເພິ່ນຢູ່ດີມີແຮງ ໃຫ້ສຸຂະພາບເຂັ້ມແຂງ ໃຫ້ມີອາຍຸໝັ້ນຂວັນຍືນ. ເນາະ ທຸກຄົນເນາະ ກໍຄືວ່າຫັ້ນແຫຼະເນາະ. ຈັ່ງໃດກໍເຮົາກໍຂອບໃຈທັງເອື້ອຍນ້ອຍເພິ່ນ ໂດຍ ທີ່ຄອຍສະໜັບສະໜູນ ຫຼືວ່າທີ່ເຮັດເຮືອນເຮັດຊານໃຫ້ເອື້ອຍເພິ່ນ. ກໍຄືທາງເຮົາກໍຊິບໍ່ໄດ້ຊື້ຄຽງເອື້ອຍນ້ອຍເອີຍ ນີ້ຄຽງແບບນີ້ເນາະ. ກໍຄືທາງເອື້ອຍນ້ອຍວ່າຢາກຊື້ຄຽງໃຫ້ເພິ່ນ ນີ້ຄຽງແບບນີ້ເນາະ ແຕ່ວ່າເຮົາຈະບໍ່ໄດ້ຊື້ແຫຼະ ເພິ່ນວ່າຢາກໄດ້ເຕົາ ເພິ່ນຢາກໄດ້ເຕົາເນາະທຸກຄົນເນາະ. ເພາະວ່າເພິ່ນດັງເຕົາກໍເປັນ ເພິ່ນວ່າ. ແຕ່ວ່າທາງເຮືອນນີ້ຊ່າງເພິ່ນຜັດໃຫ້ແຫຼະ ກໍຄືວ່າ 3 ມື້ທຸກຄົນເນາະ 3 ມື້ຈະແລ້ວ ບືນນີ້ຈະແລ້ວໝົດ ແອ້ມນີ້ຈະແລ້ວທຸກຄົນເນາະ. ແຕ່ວ່າມື້ຮືນີ້ຈະແລ້ວທັງຄັນໄດ ຄັນໄດແລ້ວກໍບານເນາະ ເພາະວ່າເພິ່ນຊິໃສ່ບານໃຫ້ເລີຍເນາະ. ກະຄືຮູບຊົງກະຕາມນີ້ແຫຼະເນາະທຸກຄົນເນາະ. ທາງຫຼັງກະໃກ້ຈະແລ້ວແລ້ວເດ້ທຸກຄົນ ຂຶ້ນສູງເຕີບເນາະ ຂຶ້ນສູງເຕີບທາງຫຼັງ. ອັນນີ້ກະຄືຊ່າງເພິ່ນເຮັດຫ້າງແຫຼະ ມີແຕ່ຂຶ້ນຢ່າງດຽວເລີຍບາດນີ້ ສະດວກສະບາຍໃນການແອ້ມກະວ່າແມ່ນເນາະ. ອ້າຍມານີ້ກ່ອນ ອັນໄປຊື້ອັນກະແລັມມາໃຫ້ຊ່າງເພິ່ນກິນແດ່. ກະແລັມບໍ່? ໂດຍ ເພາະວ່າມັນແດດແຮງອີ່ຫຼີທຸກຄົນເອີຍ. ເອົາກະແລັມ ແລ້ວກະກະແລັມໝົດນີ້ 30 ນີ້ ເພາະວ່າໃຫ້ເດັກນ້ອຍກິນນຳຫັ້ນນະ 30 ພັນ ກະ 30 ກ້ອນເນາະທຸກຄົນເນາະ. ພໍໄດ້ໃຫ້ຊ່າງເພິ່ນກິນ ເພາະວ່າບັນຍາກາດມັນແດດແຮງອີ່ຫຼີທຸກຄົນ ເດືອນ 4 ຕໍ່ເດືອນ 5 ນີ້ເນາະ. ອີກບໍ່ດົນກະສົງການແລ້ວກະວ່າແມ່ນເນາະ. ເອົາແຮງອີ່ຫຼີ. ນີ້ທຸກຄົນ ອັນນີ້ກະຈະເປັນແທ່ງນ້ຳບາດານເນາະ ກະຄືທາງຊ່າງເພິ່ນເຮັດຄັກເລີຍທຸກຄົນເອີຍ. ໂອ້ ກັນເປື້ອນໃຫ້ຄັກແນ່ເນາະ ນີ້ ມັນຈະໄຫຼລົງມາເລີຍເນາະ. ກະຄືອັນນີ້ຈະເປັນບ່ອນຢືນສູບ ຈະເປັນບ່ອນຢືນສູບເນາະ ເພິ່ນກໍ່ໃຫ້ເປັນທີ່ຮຽບຮ້ອຍເນາະ. ໂອ້ ງາມອີ່ຫຼີພີ່ນ້ອງເອີຍ ຄັກແຫຼະເນາະ. ເອົາ ທຸກຄົນ ຈັ່ງໃດກະຝາກໄປຕິດຕາມຄລິບໜ້າເນາະ. ຄລິບນີ້ກະເຮົາກະຊິໄດ້ໂຈະພຽງເທົ່ານີ້ທຸກຄົນເນາະ. ຈັ່ງໃດກະວອນ FC ແລ້ວກະຜູ້ໃຫຍ່ໃຈດີເນາະທຸກຄົນເນາະ. ຈັ່ງໃດກະຝາກກົດໄລກົດແຊໃຫ້ບ່າວສັນຍາທີ່ຊ່ອງນ້ອຍໆ ເພື່ອເປັນກຳລັງໃຈໃຫ້ບ່າວສັນຍາກະວ່າແມ່ນທຸກຄົນເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.